ດີທຸກຄົນ, ຫຼັງຈາກທີ່ຕຸກກາຫ່າງຫາຍຈາກການລົງຄລິບຍາວໄປເປັນອາທິດເລີຍເນາະ, ເນື່ອງຈາກວ່າຕຸກກາບໍ່ສະບາຍເນາະ, ກໍເລີຍວ່າບໍ່ໄດ້ລົງຄລິບຍາວເລີຍ. ເຊິ່ງມື້ນີ້ຫັ້ນຕຸກຈະພາມາເຮັດເມນູຜັດເຕົ້າຫູ້ໃສ່ໝູສັບແຊບໆກິນເນາະ, ເຊິ່ງວ່າກະການຜັດກະຈະເຮັດຕ່າງຈາກທົ່ວໄປໜ້ອຍໜຶ່ງ. ມື້ນີ້ຫັ້ນຕຸກຈະໃຊ້ເປັນຊອດເສສວນ ຫຼືວ່າຊອດໝາລ່າໃນການຜັດເນາະທຸກຄົນເນາະ. ອັນດັບແລກຢ່າງທີ່ເຫັນນີ້ເລີຍ ກະຈະມາຈຽວກະທຽມໃຫ້ຫອມກ່ອນ, ຫຼັງຈາກນັ້ນເຮົາເຖິງຈະມາໃສ່ຊອດໝາລ່າ ຫຼືວ່າຊອດເສສວນຫັ້ນແຫຼະເນາະ ທີ່ວ່າເຂົາເຈົ້າປຸງສຳເລັດຮູບມາແລ້ວ. ຖ້າຜູ້ໃດທີ່ເຄີຍກິນແບບຈິ້ມຈຸ່ມໝາລ່າ ກໍໜ້າຈະຮູ້ດີເນາະ, ລົດຊາດກໍຈະເປັນໂຕນັ້ນເລີຍ ແລ້ວກໍຊອດກໍຈະເປັນຊອດແບບດຽວກັນເລີຍ. ເຊິ່ງເຮົາສາມາດເອົາໄປເຮັດເປັນນ້ຳຊຸບຈິ້ມຈຸ່ມໄດ້ ແລ້ວກໍສາມາດເອົາມາເຮັດເປັນຜັດ ເມນູຜັດກິນກັບເຂົ້າເຈົ້າ ຫຼືວ່າເຂົ້າສວຍແບບນີ້ກໍໄດ້ຄືກັນເດີທຸກຄົນເດີ. ເຊິ່ງນີ້ຕຸກກໍຈະຄ່ອຍຜັດໃຫ້ຊອດຫັ້ນລະລາຍກ່ອນເນາະ. ຫຼັງຈາກທີ່ວ່າຊອດເຮົາລະລາຍເປື່ອຍດີແບບນີ້ແລ້ວເນາະ, ຕໍ່ໄປເຮົາກໍຈະມາໃສ່ໃນສ່ວນຂອງໝູບົດ, ເຊິ່ງວ່າໝູບົດຕຸກກໍຈະເລືອກໃຊ້ທີ່ວ່າຕິດມັນໜ້ອຍໜຶ່ງເນາະທຸກຄົນເນາະ, ມັນເຖິງຈະແຊບເວລາທີ່ເຮົາມາຜັດແບບນີ້ເນາະ. ດຽວກໍຈະຄ່ອຍໆຜັດໄປໃຫ້ເນື້ອໝູຂອງເຮົາຫັ້ນສຸກກ່ອນ ແລ້ວເຖິງຈະມາໃສ່ໃນເຄື່ອງປຸງຕົວອື່ນໆທີ່ໃນສະເຕັບຕໍ່ໄປເນາະ. ອັນນີ້ເວລາເຮົາຜັດກໍຈະເຫັນເລີຍວ່າໃນສ່ວນຂອງນ້ຳຜັດນ້ຳໝູກໍຈະອອກເປັນມັນໆແບບນີ້ເລີຍນະທຸກຄົນ, ເພາະວ່າຊອດເສສວນ ຫຼືວ່າຊອດໝາລ່າຫັ້ນກໍຈະເນັ້ນເປັນແບບມັນຢູ່ແລ້ວ ເວລາທີ່ເຂົາເຈົ້າເຮັດມາຂາຍແບບນີ້ເນາະ. ນີ້ຫຼັງຈາກນັ້ນກໍຄືຈະມາປຸງລົດເພີ່ມດ້ວຍແປ້ງນົວ ແລ້ວກໍນ້ຳຕານເທົ່ານັ້ນເດ້ທຸກຄົນ, ເພາະວ່າໃນຊອດຂອງຊອດໝາລ່າ ຫຼືວ່າຊອດເສສວນຫັ້ນ ເຂົາເຈົ້າປຸງເຄື່ອງປຸງມາລຽບຮ້ອຍໝົດແລ້ວເນາະ. ອັນນີ້ເຮົາພຽງມາປຸງເພີ່ມແບບໃຫ້ໄດ້ລົດຊາດທີ່ວ່າເຮົາມັກກິນຊື່ໆເນາະ, ກໍຈະເຕີມແຕ່ຜົງຊູລົດ ແລ້ວກໍນ້ຳຕານປະມານນັ້ນເນາະທຸກຄົນເນາະ. ນີ້ກໍຈະຜັດໄປ ແລ້ວກໍຈະມາຊິມລົດຊາດໜ້ອຍໜຶ່ງເນາະ, ຖ້າວ່າໄດ້ລົດທີ່ວ່າພໍດີທີ່ວ່າເຮົາກິນແລ້ວ ນີ້ກໍຖືວ່າໄດ້ເນາະ. ນີ້ຕຸກກໍຈະມາເຕີມໃນສ່ວນຂອງນ້ຳສະອາດໜ້ອຍໜຶ່ງເນາະ, ເພາະວ່າເວລາເຮັດຜັດແບບນີ້ນະ ກໍຈະໃຫ້ມີນ້ຳໜ້ອຍໜຶ່ງເດ້ທຸກຄົນ, ເພາະວ່າເຮົາຈະເນັ້ນຄືມາກິນກັບເຂົ້າສວຍ ຫຼືວ່າເຂົ້າເຈົ້າຢູ່ແລ້ວຊີ້ນະເນາະ. ຫຼັງຈາກທີ່ວ່າໝູຂອງເຮົາຫັ້ນກໍສຸກດີແລ້ວທຸກຄົນ, ກໍຄືຈະມາໃສ່ໃນສ່ວນຂອງເຫັດ ກໍຈະເປັນເຫັດແຊມປິຍອງບໍ່ເນາະ. ອັນນີ້ກໍສາມາດຫາຊື້ໄດ້ທົ່ວໄປຕາມທ້ອງຕະຫຼາດເລີຍຄິດວ່າເນາະ. ອັນນີ້ຕຸກກໍຈະມາໃສ່ລົງໄປນີ້ ມັກໜ້ອຍມັກຫຼາຍນີ້ແລ້ວແຕ່ຄວາມມັກເດີ, ເພາະວ່າການເຮັດອາຫານມື້ນີ້ຫັ້ນ ຕຸກບໍ່ໄດ້ໃສ່ອັດຕາສ່ວນ ຫຼືວ່າປະລິມານໃຫ້ທີ່ແນ່ນອນເນາະ. ອັນນີ້ກໍໃຫ້ກະເອົາວ່າເຮົາຈະເຮັດໜ້ອຍເຮັດຫຼາຍ ແລ້ວກໍລົດຊາດກໍຄືໃຫ້ຊິມເອົາຕາມທີ່ເຮົາຫັ້ນມັກເລີຍເນາະທຸກຄົນເນາະ. ອັນນີ້ເຮົາກໍຈະປິດຝາໄວ້ໜ້ອຍໜຶ່ງ ລໍໃຫ້ເຫັດສຸກເນາະ. ໃນລະຫວ່າງນີ້ກໍຢ່າລືມເນາະ ກະວ່າເຫັດເຮົາກໍອ່ອນຍຸບຕົວສຸກແລ້ວຊີ້ ເຮົາກໍຈະມາ ຢ່າລືມວ່າຕ້ອງມາເປີດຝາ ມາຄົນມາຫຍັງແດ່ເດີທຸກຄົນເນາະ ເພື່ອວ່າບໍ່ໃຫ້ໄໝ້ຕິດໝໍ້ຫັ້ນແຫຼະເນາະ. ນີ້ຫຼັງຈາກນີ້ເຮົາກໍຈະມາກະວ່າເຫັດເຮົາສຸກແລ້ວຈັ່ງຊີ້ນະ, ອັນດັບຕໍ່ໄປຕຸກເຖິງຈະມາໃສ່ໃນສ່ວນຂອງເຕົ້າຫູ້ກ້ອນເນາະ, ເຕົ້າຫູ້ທີ່ເປັນກ້ອນ ເຕົ້າຫູ້ຖົ່ວເຫຼືອງທົ່ວໄປນີ້ແຫຼະທຸກຄົນເນາະ. ອັນນີ້ຕຸກຈະໃສ່ເປັນເຕົ້າຫູ້ສົດ ກ້ອນສົດແບບນີ້ເລີຍເດີທຸກຄົນ. ແຕ່ຖ້າວ່າຜູ້ໃດທີ່ວ່າບໍ່ຢາກໃຫ້ເຕົ້າຫູ້ເຮົາແຕກເວລາທີ່ວ່າເຮົາເອົາມາຜັດແບບນີ້ຫັ້ນນະ, ກະແນະນຳໃຫ້ເອົາເຕົ້າຫູ້ຫັ້ນໄປທອດໃນນ້ຳມັນກ່ອນກໍໄດ້ເນາະ, ກໍຈະກອບນອກນຸ່ມໃນແບບນັ້ນກໍໄດ້ຄືກັນ. ແຕ່ວ່າຕຸກຫັ້ນຢາກກິນແບບອ່ອນໆແບບນີ້ ກໍເລີຍແບບເລືອກຜັດເປັນເຕົ້າຫູ້ສົດເປັນແບບນີ້ເລີຍ, ແຕ່ວ່າເຮົາກໍເອົາມາຫັ່ນໃຫ້ເປັນລູກເຕົາແບບນີ້ກ່ອນທີ່ວ່າຈະເອົາມາຜັດເນາະ. ໃນລະຫວ່າງທີ່ວ່າເຮົາຜັດແບບນີ້ ຕອນທີ່ວ່າເຮົາໃສ່ເຕົ້າຫູ້ລົງໄປແລ້ວຫັ້ນນະທຸກຄົນ ກໍໃຫ້ຄົນຢ່າງລະມັດລະວັງເນາະ ເພື່ອວ່າບໍ່ໃຫ້ເຕົ້າຫູ້ເຮົາຫັ້ນແຕກ. ຖ້າມັນເຕົ້າຫູ້ແຕກ ເຕົ້າຫູ້ເລະ ມັນກໍຈະບໍ່ໜ້າກິນນະເນາະ. ນີ້ເຮົາກໍພໍແຕ່ຜັດຄຸກເຄົ້າໃຫ້ສ່ວນປະສົມ ຫຼືວ່າໃຫ້ນ້ຳຊອດ ນ້ຳຂົ້ວຂອງເຮົາຫັ້ນເຂົ້າກັນກັບເຕົ້າຫູ້ດີ ນີ້ກໍຖືວ່າໃຊ້ໄດ້ເນາະ. ນີ້ຕຸກກໍຈະຄ່ອຍຜັດຕົ້ມໄປໜ້ອຍໜຶ່ງກ່ອນເນາະ. ອັນນີ້ ກໍຈະເຫັນເລີຍເນາະວ່ານ້ຳຊອດເຮົາຫັ້ນກໍຍັງແບບມີນ້ຳແບບຂຸກຂິກແບບນີ້ແຫຼະທຸກຄົນ. ກໍຄືຕຸກຈະມາຊີມເບິ່ງເຕົ້າຫູ້ເນາະ. ເຕົ້າຫູ້ຫັ້ນທີ່ຈິງຫັ້ນ ເຮົາກໍບໍ່ໄດ້ຕ້ອງຜັດແບບດົນໆຂະໜາດນັ້ນເດ້ທຸກຄົນ. ກະວ່າເຕົ້າຫູ້ເຮົາສຸກ ແລ້ວກະຊີມເບິ່ງບໍ່ມີກິ່ນ ເອີ້ນວ່າໃດ ກິ່ນຂິວກິ່ນສາບຂອງເຕົ້າຫູ້ນີ້ ກໍຖືວ່າສຸກໃຊ້ໄດ້ແລ້ວເນາະ ກໍຈະປະມານນີ້ເນາະ. ຫຼັງຈາກນັ້ນກໍຄືຈະມາໂຮຍດ້ວຍຕົ້ນຫອມຊອຍ ອາດຈະເປັນຕົ້ນຫອມບົ່ວແບບນີ້ແຫຼະທຸກຄົນ ຫອມບົ່ວໃບ ກໍຈະມາຊ່ວຍໂຮຍເພີ່ມສີສັນ ແລ້ວກໍເພີ່ມຄວາມຫອມໃຫ້ກັບຜັດເຕົ້າຫູ້ຂອງເຮົາເນາະ. ອັນນີ້ຕຸກກໍຈະໃສ່ລົງໄປ ນີ້ມັກໜ້ອຍມັກຫຼາຍ ໃສ່ໄດ້ຕາມຄວາມມັກເດີທຸກຄົນເດີ. ແຕ່ວ່າໃນຂັ້ນຕອນນີ້ຫັ້ນກໍແນະນຳວ່າໃຫ້ແບບຄຸກເຄົ້າ ພໍແຕ່ໃຫ້ຫອມເຮົາຫັ້ນຍຸບຕົວ ນີ້ກໍຖືວ່າໃຊ້ໄດ້ແລ້ວໄດ໋ທຸກຄົນເນາະ. ເຮົາກໍຈະບໍ່ໄດ້ຜັດດົນຂະໜາດນັ້ນ ແລ້ວກໍຈະໃຫ້ພໍມີນ້ຳຂຸກຂິກ ເພາະວ່າເຮົາຈະໄດ້ກິນກັບເຂົ້າໄດ້ສະບາຍໆເລີຍເນາະ. ອັນນີ້ຫຼັງຈາກທີ່ວ່າໄດ້ປະມານນີ້ແລ້ວ ດຽວເຮົາກໍຈະປິດເຕົາ ແລ້ວກໍຈະຍົກອອກຈາກເຕົາເລີຍເນາະທຸກຄົນເນາະ. ໜ້າຕາທີ່ໄດ້ອອກມາກໍຄືຈະປະມານນີ້ເລີຍເນາະ. ການຜັດເຕົ້າຫູ້ໃສ່ໝູສັບຊີ້ກໍບໍ່ໄດ້ມີຫຍັງຫຍຸ້ງຍາກເລີຍທຸກຄົນ. ກໍເປັນເມນູງ່າຍໆ ທີ່ວ່າເຊື່ອແນ່ວ່າຜູ້ໃດກໍໜ້າຈະເຮັດໄດ້ ແລ້ວກໍຈະເຮັດເປັນເນາະ. ນີ້ຕຸກກໍຈະມາເທໃສ່ຈານ ແລ້ວກໍຈະພ້ອມເສີບພ້ອມກິນເລີຍເນາະທຸກຄົນ. ສຳລັບເມນູນີ້ກໍຫວັງວ່າຜູ້ໃດທີ່ມັກກິນແບບອາຫານເຜັດໆແດ່ ຫຼືວ່າມັກກິນສະໄຕໝ່າລ່າ ຊອດໝ່າລ່າ ຊອດເສສວນຢູ່ແລ້ວ ກໍລອງເອົາເມນູນີ້ໄປເຮັດເບິ່ງເນາະ. ອັນນີ້ກິນກັບເຂົ້າເຈົ້າ ຫຼືວ່າເຂົ້າສວຍໄດ້ແບບສະບາຍແບບແຊບເລີຍເນາະທຸກຄົນເນາະ. ສຳລັບຄລິບນີ້ຫັ້ນກໍຕ້ອງຝາກໄວ້ພຽງເທົ່ານີ້ເນາະ. ຂອບໃຈທຸກຄົນຫຼາຍໆ ສຳລັບການຮັບຊົມ ແລ້ວຈັ່ງໃດກໍເຮົາມາເຈີກັນໃໝ່ໃນຄລິບໜ້າ EP ໜ້າເນາະທຸກຄົນ.